ມາຕໍ່ EP 2 EP 2 ມັນຈະເວົ້າຄືນເຖິງການເສີດເຄື່ອງນັ້ນແຫຼະ. ການເສີດເຄື່ອງນະ ເຮົາສາມາດເສີດເປັນຊື່ຂອງສິນຄ້າແບບເຈາະຈົງເລີຍແມ່ນບໍ່? ສົມມຸດເຮົາຢາກເສີດຄອມ Acer ເຮົາກໍຂຽນ Acer ໄປເລີຍ ກໍສາມາດເສີດເຫັນໄດ້ຄືກັນ. ແຕ່ວ່າໃຫ້ເຂົ້າໃຈວ່າພາສາຈີນນີ້ນະ ບໍ່ວ່າຈະເປັນສິນຄ້ານັ້ນຈະເປັນຂອງຕ່າງປະເທດບໍ ຈະເປັນຊື່ Acer ບໍ ຢູ່ຈີນເຂົາກໍມີຊື່ສະເພາະຂອງມັນຄືກັນ. ຄອມ Acer ພາສາຈີນເວົ້າວ່າ ຫົງຈີ ຫົງຈີ ເສີດເຂົ້າໄປກໍເຫັນ ກໍເປັນຄອມຍີ່ຫໍ້ Acer ຄືກັນ. ສະນັ້ນ ຄືສົມມຸດບໍ່ວ່າຈະເປັນຊື່ລົດຄືກັນ ແຕ່ຊິມາເສີດລົດເປັນຄັນໃນອັນເທົາເປົາມັນກໍບໍ່ເຫັນ ເຫັນແຕ່ພວກລົດຖີບໄຟຟ້າ ລົດຈັກໄຟຟ້າ ລົດໃຫຍ່ໄຟຟ້າ ອັນພວກຂີ່ໄດ້ແຕ່ຄົນດຽວນ້ອຍໆຫັ້ນນະ ອັນນັ້ນມັນມີ ແຕ່ວ່າຊິເສີດເປັນລົດເປັນຄັນກໍບໍ່ມີ. ແຕ່ໃຫ້ເຂົ້າໃຈວ່າ ຄືລົດໂຕໂຍຕ້າຊີ້ນະ ຄຳວ່າໂຕໂຍຕ້າ ຄົນຈີນກໍຈະມີຊື່ເອີ້ນສະເພາະ ເອີ້ນວ່າເປິນໂຢ ແລນໂຣເວີ ເລັກຊັສຫຍັງກໍມີຊື່ສະເພາະຕົວໝົດເລີຍ. ສະນັ້ນ ຖ້າເຮົາຮູ້ວ່າ Acer ເຮົາກໍເສີດ Acer ເລີຍກໍໄດ້ ຫຼືເສີດຫົງຈີກໍໄດ້. ອີກຢ່າງ ສົມມຸດ Acer ເຮົາຮູ້ Acer ແຕ່ເຮົາຢາກ ມັນຊິເຈາະຈົງໂພດເປັນຄອມ Acer ແຕ່ເຮົາຢາກເສີດເປັນຄຳວ່າຄອມຕັ້ງໂຕະ ຫຼືວ່າຄອມອັນໂນ້ດບຸກຊື່ໆຊີ້ນະ ເຮົາຊິເສີດຈັ່ງໃດ? ເຮົາກໍຂຽນໃສ່ວ່າ ເຮົາຕ້ອງຮູ້ຄຳສັບບາດນີ້ນະ ສົມມຸດເອົາເປັນພາສາອັງກິດກ່ອນກໍໄດ້ ເປັນໂນ້ດບຸກ ໂນ້ດບຸກຄອມພິວເຕີເດີ ເບິ່ງວ່າຈະເຫັນບໍ່? ໂອເຄ ມັນກະເຫັນຢູ່ ແຕ່ວ່າມັນກະຈະໄປເນັ້ນເຖິງພວກອຸປະກອນນຳໃຊ້ທົ່ວໄປຫຼາຍກວ່າ. ຄືຄລິບທຳອິດທີ່ບອກຫັ້ນແຫຼະວ່າ ເຮົາເສີດສິນຄ້າໜຶ່ງ ມັນຈະອອກສິນຄ້າທີ່ວ່າໃກ້ຄຽງຫັ້ນນະ ມານຳສະເໝີ. ແຕ່ມັນກະມີ ຄືສົມມຸດໂຕນີ້ກະແມ່ນໂນ້ດບຸກຄອມພິວເຕີ ຫຼືວ່າໂນ້ດບຸກລ້າໆ ມັນກະຈະອອກຢູ່ເປັນປຶ້ມແມ່ນບໍ່? ແຕ່ກະມີເປັນຄອມ HP ຢູ່ນີ້. ສະນັ້ນຖ້າເຮົາເສີດບໍ່ເປັນນະ ມັນກໍຈະກົມລວມໂພດຫັ້ນນະ. ສະນັ້ນຢ່າງໜ້ອຍເຮົາກໍຕ້ອງຮູ້ເປັນຄຳສັບກໍໄດ້ ຮູ້ເປັນຊື່ສະເພາະຂອງຍີ່ຫໍ້ກໍໄດ້ ຫຼືອັນທີສາມ ຮູ້ເປັນຄຳສັບພາສາຈີນເລີຍແຮ່ງດີ. ຄືພາສາຈີນຄຳວ່າຄອມໂນ້ດບຸກ ເຂົາເຈົ້າຈະເອີ້ນວ່າ 筆記本電腦. ເສີດເຂົ້າໄປມັນຈະເຫັນເລີຍ. ຖ້າເຮົາເສີດແບບນີ້ ມັນຈະບໍ່ໄດ້ເຈາະຈົງວ່າຈະເອົາແຕ່ Acer ມາໃຫ້ເຮົາເຫັນ ມັນຈະມີຫຼາຍໆຍີ່ຫໍ້ນີ້ເດ້. ມີທັງອັນຍີ່ຫໍ້ HP Acer ມີ Huawei ຄອມຍີ່ຫໍ້ Huawei ກໍມີ. ມັນຈະເປັນເອົາມາແບບກວມລວມເລີຍ Lenovo ກໍມີ. ສະນັ້ນ ຖ້າຖາມວ່າ ເອົ້າ ແລ້ວເຮົາບໍ່ຮູ້ພາສາຈີນ ເຮົາຊິເຮັດຈັ່ງໃດ? ກໍຄືເຮົາເອົາຄຳສັບນັ້ນນະ ພາສາອັງກິດນະ ໄປເສີດໃນ Google Translate ກໍໄດ້ ແລ້ວແປອອກມາເປັນພາສາຈີນແມ່ນບໍ່? ແຕ່ຖ້າວ່າບໍ່ຮູ້ເລີຍວ່າອັນນັ້ນເອີ້ນຊື່ແນວໃດ ເຮົາກໍເອົາຮູບຫັ້ນນະໄປເສີດດ້ວຍຮູບກໍໄດ້. ວິທີເສີດດ້ວຍຮູບເຮັດແນວໃດ? ເຫັນບ່ອນກ້ອງຖ່າຍຮູບບ່ອນມຸມທາງເທິງນີ້ບໍ່? ຄລິກເຂົ້າໄປເລີຍ. ອັນນີ້ແມ່ນເຮົາສາມາດຖ່າຍຮູບແລ້ວໄປເສີດກໍໄດ້, ແຕ່ໃນນີ້ມັນຈະເອົາຮູບທີ່ມີຢູ່ໃນໂທລະສັບຫັ້ນໄປເສີດ. ຄືສົມມຸດວ່າເສີດເປັນກະເປົາແມ່ນບໍ່? ກະເປົາແນວນີ້ເຮົາບໍ່ຮູ້ເດ້ວ່າຊິເອີ້ນຊື່ແນວໃດ. ເດ້ ເອົາຮູບໄປເສີດມັນກໍຈະເຫັນຄືກັນ. ແລະທີນີ້ໃນເມື່ອເຮົາເອົາຮູບມາເສີດແມ່ນບໍ່? ເຮົາຢາກເຫັນແບບລະອຽດກວ່ານີ້ ເຮົາສາມາດຄລິກເຂົ້າໄປໃນຮູບ ແລ້ວໄປຄັດລອກເອົາຊື່ຢູ່ນີ້ນີ້ນະ. ຄລິກຈຶ່ງໃສ່ ແລ້ວຄລິກເອົາໂຕທີໜຶ່ງນີ້. ໂຕທີໜຶ່ງນີ້ແມ່ນຄັດລອກຊື່ 複製 ແປວ່າຄັດລອກ. ໂຕທີສອງແມ່ນເປັນການຄັດລອກລິ້ງຂອງມັນ, ລິ້ງຂອງໜ້າຮ້ານຄ້າໂຕນີ້. ໂຕທີສາມແມ່ນການແຊ. ຄັດລອກ ໂຕທີໜຶ່ງແມ່ນຄັດລອກຊື່. ທີນີ້ເຮົາສາມາດ ເຮົາຮູ້ແລ້ວວ່າຊື່ຫຍັງ ເຮົາເອົາຊື່ມັນມາເສີດຢູ່ໃນນີ້ ມັນກະເຫັນຄືກັນ. ປຶບ ມັນກະເຫັນຄືກັນ. ແຕ່ເຮົາຢາກຕັດອອກກະໄດ້ ຊື່ມັນຍາວໂພດ ເອົາແຕ່ຊື່ສະເພາະເຈາະຈົງຂອງມັນເລີຍ. ມັນກະເຫັນຢູ່ເດ້. ສຳລັບມື້ກີ້ແມ່ນເສີດດ້ວຍຮູບ, ທີນີ້ເຮົາສາມາດເສີດດ້ວຍຮູບທີ່ແບບຄ່ອນຂ້າງຈະສັບສົນໜ້ອຍໜຶ່ງ. ຄືສົມມຸດຕົວນີ້ແມ່ນບໍ່? ມັນຈະເປັນການໂຟກັສສະເພາະຈຸດ ສະເພາະສິນຄ້າໜ້ອຍໜຶ່ງ. ໂອເຄ ເຮົາຕ້ອງການເສີດເບິ່ງເສື້ອ, ເຮົາເລື່ອນເປົ້າໝາຍນີ້ຂຶ້ນໄປໃສ່ເສື້ອນີ້, ຈຶ່ງໃສ່ ມັນກໍຈະອອກເສື້ອນີ້ເດ້. ແຕ່ມັນກໍຍັງມີກະໂປງມັນຕິດມານຳຢູ່. ຫຼືເຮົາຈະເສີດເປັນເກີບ, ເຮົາກໍເລື່ອນມາທີ່ເກີບ, ກໍຈະເຫັນເກີບ. ອັນນີ້ແມ່ນຄວາມເຈັງຂອງມັນຄືກັນ, ຂອງແອັບຕົວນີ້ເລີຍແຫຼະ. ເພາະວ່າຫຼາຍໆຄັ້ງແມ່ນເຮົາຈະເສີດດ້ວຍຊື່, ເຮົາກໍບໍ່ຮູ້ຊື່. ເອົາໝົດເລີຍ ກໍສາມາດເຫັນໝົດເລີຍ ນີ້ເດ້. ແລະ ອີກຢ່າງໃນນີ້ທີ່ສຳຄັນເດີ ແມ່ນຢາກໃຫ້ຮູ້ຕື່ມກໍຄືແມ່ນບ່ອນນີ້ຈະໂຟກັສສະເພາະຈຸດ. ສົມມຸດອັນນີ້ແມ່ນບໍ່ ເສື້ອ ເອົາເກີບຊະ ເພາະວ່າມັນບໍ່ແຍກເປັນສ່ວນຍ່ອຍໆ. ໂອເຄ ໃນນີ້ມັນຈະມີຫຍັງແດ່? ເຮົາເສີດຖືກແລ້ວແມ່ນບໍ່ວ່າຕ້ອງການເກີບ, ແຕ່ໃນສິ່ງທີ່ຈະຕ້ອງຮູ້ຢູ່ທາງເທິງນີ້ນີ້ນະ ແມ່ນອີ່ຫຍັງ? ອັນນີ້ມັນແມ່ນປະເພດຂອງມັນ, ແມ່ນປະເພດຂອງມັນ. ຕົວທີໜຶ່ງ ອັນນີ້ຢ່າງໜ້ອຍເຮົາຕ້ອງຮູ້ພາສາຈີນ. ທີໜຶ່ງແມ່ນ 鞋, 鞋 ແປວ່າເກີບ. ອັນທີສອງແປວ່າ 其他, 其他 ບໍ່ແມ່ນກີຕາເດີ ແຕ່ແມ່ນອື່ນໆຫັ້ນນະ. ອັນທີສາມ 卸妆 ແປວ່າເຄື່ອງແຕ່ງກາຍທາງດ້ານລຸ່ມ ກໍໝາຍເຖິງໂສ້ງບໍ ກະໂປງບໍ ຫຼືວ່າເກີບບໍ ຖົງຕີນບໍ ອັນນີ້ແມ່ນດ້ານລຸ່ມ. ອັນນີ້ແມ່ນ 上衣 ແມ່ນເຄື່ອງແຕ່ງກາຍທາງດ້ານເທິງຮ່າງກາຍຂຶ້ນມາ. ມັນຈະມີຫຼາຍໆຢ່າງຢູ່ໃນນີ້ ມີ ໝາຍເຖິງອາຫານບໍ 食物 ອາຫານ ມີ 玩具 ຂອງຫຼິ້ນບໍ ຫຼືວ່າ 家具 ແມ່ນອັນເຟີນີເຈີໃນເຮືອນບໍ ມີຫຼາຍໆປະເພດຢູ່ນີ້ ແຕ່ຢ່າງໜ້ອຍເຮົາຕ້ອງຮູ້ວ່າສິ່ງທີ່ເຮົາເສີດຢູ່ນັ້ນແມ່ນອີ່ຫຍັງແມ່ນບໍ່? ສົມມຸດມັນແມ່ນ ລອງເສີດຄຳວ່າ 上衣 ເດີ ແມ່ນເຄື່ອງແຕ່ງກາຍດ້ານເທິງ ມັນຈະອອກຫຍັງຂຶ້ນມາ? ມັນຈະອອກເຄື່ອງແຕ່ງກາຍທີ່ເປັນດ້ານເທິງ ບໍ່ວ່າຈະເປັນເສື້ອ ແຕ່ມັນບໍ່ເຈາະຈົງແມ່ນບໍ່? ທີ່ເຮົາເສີດນີ້ ເຮົາເສີດແມ່ນເສີດເກີບ ເຮົາສາມາດເລືອກມາໃສ່ເປັນ 鞋 ແປວ່າເກີບ ເຈາະຈົງແຕ່ໝວດທີ່ເປັນເກີບ. ຫຼືອັນທີສອງ ເຮົາສາມາດເສີດເປັນ 其他 ນີ້ກໍໄດ້. 其他 ນີ້ຈະເປັນການໃຫ້ມັນໃກ້ຄຽງກັບຮູບນັ້ນທີ່ສຸດ. ໂອເຄ ໃນນີ້ເດີ ສຳຄັນກໍຄື ໜຶ່ງ ແມ່ນການເສີດດ້ວຍຮູບ ເຮົາສາມາດໂຟກັສຮູບໃດຮູບໜຶ່ງ. ສອງ ແມ່ນເຮົາສາມາດເລືອກປະເພດ ຖ້າສົມມຸດມັນບໍ່ກົງ ເຮົາສາມາດເລືອກເປັນປະເພດຂອງມັນກໍໄດ້ ເລືອກປະເພດມັນຢູ່ຕາມນີ້. ໂອເຄ.